ເພິ່ນຈະຍ່າງຈາກເທັກຊັສຈົນໄປຮອດວໍຊິງຕັນ ດີຊີ ໂດຍຜ່ານເກົ້າລັດ. ແຕ່ວ່າບັງເອີນມື້ຄືນນີ້ກໍເລີຍເກີດອຸບັດຕິເຫດ. ແມ່ນ. ອຸບັດຕິເຫດທີ່ເກີດຂຶ້ນແມ່ນມີລົດກະບະມາຕຳເອົາລົດທີ່ນຳຂະບວນເນາະ ມາຕຳເອົາດ້ານ. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະມາແຈ້ງຂ່າວກ່ຽວກັບອຸບັດຕິເຫດທີ່ເກີດຂຶ້ນກັບຄະນະຂອງພະທີ່ເພິ່ນອອກເດີນທຸດົງ ຫຼືວ່າເພິ່ນ Walk for Peace ຫຼືວ່າເພິ່ນຍ່າງເພື່ອສັນຕິພາບເນາະ. ໂຄງການຂອງເພິ່ນນັ້ນ ເພິ່ນຈະຍ່າງຈາກເທັກຊັສຈົນໄປຮອດວໍຊິງຕັນ ດີຊີ ໂດຍຜ່ານເກົ້າລັດ. ແຕ່ວ່າບັງເອີນມື້ຄືນນີ້ກໍເລີຍເກີດອຸບັດຕິເຫດ. ແມ່ນ. ອຸບັດຕິເຫດທີ່ເກີດຂຶ້ນແມ່ນມີລົດກະບະມາຕຳເອົາລົດທີ່ນຳຂະບວນເນາະ ມາຕຳເອົາດ້ານຫຼັງ ແລ້ວກໍເລີຍເຮັດໃຫ້ລົດທີ່ນຳຂະບວນນັ້ນຍູ້ໄປທາງໜ້າ ແລ້ວກໍເລີຍໄປຕຳເອົາພະທີ່ເພິ່ນເດີນທຸດົງ. ແຕ່ວ່າ ນະ ປັດຈຸບັນນີ້ມີພະສອງອົງທີ່ບາດເຈັບ ກໍຖືວ່າບາດເຈັບສາຫັດ ຈົນໄດ້ໃຊ້ຍົນເຮລິຄອບເຕີມາຮັບເອົາຢູ່ທີ່ຈຸດເກີດເຫດ. ແຕ່ວ່າປັດຈຸບັນນີ້ເພິ່ນກໍປອດໄພແລ້ວເນາະ. ອ້າຍນ້ອງທຸກຄົນ ທັງເອື້ອຍ ທັງຢູ່ທາງບ້ານເດີ ທັງມະຫາເດືອນ ທັງທຸກຄົນບໍ່ຕ້ອງເປັນຫ່ວງ ເພາະວ່າຕອນນີ້ຢູ່ໃນໂຮງໝໍແບບປອດໄພແລ້ວ. ບໍ່ຕ້ອງເປັນຫ່ວງ ບໍ່ຕ້ອງກັງວົນຫຼາຍ. ໂອເຄ. ໂອເຄ. ທັງໝໍ ທັງພໍ່ແມ່ຄູບາອາຈານເນາະ ໃຈ. ບັດນີ້ເຮົາກໍຈະມາເວົ້າເຖິງເລື່ອງວ່າ ບາງຄົນກໍອາດຈະຮູ້ແລ້ວທີ່ເຫັນຂ່າວແລ້ວ ບາງຄົນກໍຍັງບໍ່ທັນຮູ້ກ່ຽວກັບເລື່ອງພະທີ່ເພິ່ນອອກເດີນທຸດົງ ໂດຍທີ່ເພິ່ນຍ່າງ ໃຊ້ເວລາໃນການເດີນທາງ 108 ມື້ ຫາ 120 ມື້ ໂດຍທີ່ເປັນການເຜີຍແຜ່ສາສະໜາໄປຕາມເສັ້ນທາງອອກຈາກເທັກຊັສ ຈົນໄປຮອດວໍຊິງຕັນ ດີຊີ ເນາະ. ສິ່ງທີ່ເຮົາເຫັນໄດ້ ເຮົາກະເຫັນໄດ້ໂດຍທີ່ອອກຕົນຍາດໂຍມທີ່ວ່າໄປນຳຂະບວນເນາະ ເຂົາເຈົ້າກະມີການກຽມພ້ອມ ກະມີຜູ້ຕິດຕາມທີ່ວ່າມີຄະນະຂອງເພິ່ນທີ່ເດີນທາງໄປນຳ ຄະນະທີ່ເປັນແມ່ຄົວກຽມອາຫານເນາະ ແລ້ວກະຄະນະທີ່ວ່າເບິ່ງເວລາພະເພິ່ນຍ່າງ ໃຫ້ຄວາມປອດໄພແກ່ພະເນາະ. ອັນນີ້ແມ່ນໂຄງການຂອງເພິ່ນ ຖືວ່າແມ່ນ ເຂົາເຈົ້າຮ້ອງໂຄງການນີ້ແມ່ນໂຄງການ Walk for Peace ຫຼືວ່າການຍ່າງເພື່ອສັນຕິພາບ. ລວມທັງໝົດທີ່ເຮົາເຫັນເນາະ ກະພະເພິ່ນກະໄປຫຼາຍອົງຕາມທີ່ເຮົານັບໄດ້ ແຕ່ວ່າເຮົາກໍບໍ່ຮູ້ວ່າຈຳນວນທີ່ແນ່ນອນວ່າ ພະທີ່ເພິ່ນໄປຍ່າງນັ້ນມີຈັກອົງເນາະ. ຕາມທີ່ເຮົານັບໄດ້ກໍມີ 16 ອົງທີ່ເປັນພະທີ່ເພິ່ນໄປຍ່າງ ແລ້ວກໍມີຜູ້ຕິດຕາມອີກສອງຄົນ ແລ້ວກໍມີໂຕນ້ອຍໆສີ່ຂາໜ້າຮັກເນາະ ໄປນຳໜຶ່ງຕົວເນາະ ພີ່ນ້ອງເນາະ. ຜູ້ສີ່ຂານີ້ເພິ່ນກໍເຄີຍໄປຍ່າງຢູ່ອິນເດຍ. ໂອ້ ເພິ່ນກັບອັນເຈົ້າຂອງ ກັບເຈົ້າຂອງໝາຫັ້ນລະ. ໂອ້ ເພິ່ນເຄີຍໄປນຳພະອາຈານເນາະ. ແມ່ນ. ອັນນີ້ແມ່ນໂຕສີ່ຂານີ້ແມ່ນຜູ້ຕິດຕາມຂອງພະອາຈານ ຍ່າງມາຫຼາຍແລ້ວ. ແມ່ນ. ໂຕສີ່ຂານີ້ເຄີຍຍ່າງມາຢູ່ ເພິ່ນເຄີຍຍ່າງໄປອິນເດຍເນາະ. ແມ່ນລະ ຢູ່ອິນເດຍ. ແຕ່ວ່າອັນນີ້ກໍເປັນຄັ້ງແລກຂອງເຮົາທີ່ເຫັນວ່າມີໂຄງການທີ່ວ່າພະເພິ່ນຍ່າງ for peace ແນວນີ້ເນາະ. ແມ່ນ. ຄັ້ງແລກນີ້ທີ່ມາຢູ່ເມກາ 20 ປີ ເຫັນຄັ້ງແລກ. ອັນນີ້ເຮົາກໍຄັ້ງແລກກັນ ມາຢູ່ 40 ປາຍກວ່າປີ. ແມ່ນ. ເຮົາເຫັນເຮົາກໍ ໂອ້ ດີໃຈ. ດີໃຈເນາະ ດີໃຈ ດີໃຈ. ມັນເປັນພາບທີ່ປະທັບໃຈ ແລ້ວກໍເປັນສິ່ງທີ່ຕື່ນຕັນໃຈທີ່ສາສະໜາພຸດເຮົາເນາະ ເຜີຍແຜ່ມາຢູ່ສະຫະລັດອາເມລິກາ ເພື່ອໃຫ້ຊາວໂລກໄດ້ຮູ້ວ່າສາສະໜາພຸດເປັນແບບໃດ. ແລ້ວເຮົາກໍໄດ້ເຫັນຮອຍຍິ້ມຂອງຫຼາຍໆຄົນທີ່ເຂົາເຈົ້າມີນ້ຳໃຈ ທີ່ເຂົາເຈົ້າອອກມາ ຕ້ອນຮັບເນາະ ແມ່ນເນາະ ລວມທັງເຈົ້າເມືອງອີກເນາະ. ໃນຂະນະທີ່ເພິ່ນຜ່ານໄປແຕ່ລະເມືອງ ແຕ່ລະເມືອງກໍມີເຈົ້າເມືອງອອກມາໃຫ້ການຕ້ອນຮັບ ແລ້ວກໍມີບັນດາເຈົ້າໜ້າທີ່ຕຳຫຼວດອອກມາໃຫ້ຄວາມສະດວກ ແລ້ວກະມາເບິ່ງແຍງຄວາມປອດໄພ. ແລ້ວນອກຈາກນັ້ນຍັງມີອອກຕົນຍາດໂຍມ ຫຼືວ່າຊາວບ້ານທີ່ເຂົາເຈົ້າຂີ່ລົດຜ່ານ ແລ້ວເຂົາເຈົ້າເຫັນ ເຂົາເຈົ້າກໍຊື້ໝາກໄມ້ມາໃສ່ບາດ. ແມ່ນໆ. ແລ້ວເຮົາກໍໄປເຫັນຜູ້ໜຶ່ງທີ່ເຂົາເຈົ້າ ຖືວ່າລາວມີຄວາມສັດທາໃນສາສະໜາພຸດແຫຼະ ລາວໃຫ້ ແມ່ນ ລາວແບບວ່າມັນຕາມອົກຕາມໃຈລາວ ແມ່ນ ມັນເປັນຄວາມປື້ມປີຕິຢູ່ໃນໃຈ ແມ່ນ ແບບວ່າລາວຄືຊິບໍ່ເຄີຍເຫັນຈັກເທື່ອທີ່ພະທຸດົງມາຍ່າງເລາະ ແມ່ນ ທີ່ຕາມສະຫະລັດ ສ່ວນຫຼາຍເຮົາ ສຳລັບເຮົາເຫັນຢູ່ຕາມເອເຊຍເນາະ ເຮົາເຫັນວ່າ ແມ່ນ ຢູ່ປະເທດໄທບໍ ປະເທດອິນເດຍບໍ ເຮົາເຫັນເລື້ອຍ ແຕ່ນີ້ຄັ້ງແລກເນາະ ເຮົາເຫັນກະ ໂອ້ ແມ່ນໆ ປື້ມໃຈດີໃຈຫຼາຍ ປື້ມໃຈດີໃຈເນາະ ເຮົາເຫັນ ແຕ່ວ່າເຮົາກະເປັນຫ່ວງນຳສຸຂະພາບ ແມ່ນ ຂອງເພິ່ນເນາະ ແຕ່ວ່າຕາມທີ່ເຮົາເຫັນ ຕາມທີ່ເຮົາໄດ້ຕິດຕາມເພິ່ນ ກະຖືວ່າເຮົາກະເບົາໃຈໄດ້ໜ້ອຍໜຶ່ງ ເພາະວ່າເພິ່ນກະມີທີມງານຂອງເພິ່ນໄປນຳ ຄ່ຳໃສນອນຫັ້ນ ແຕ່ວ່າການທີ່ເພິ່ນນອນ ເພິ່ນກະນອນແບບພະທຸດົງ ແບບພະປ່າວ່າຊັ້ນຊະ ແມ່ນໆ ເນາະ ບາງຄັ້ງເພິ່ນກະໄປນອນຢູ່ອັນນ່າ ຜີປ່າຊ້າ ແມ່ນໆ ບາງຄັ້ງເພິ່ນກະໄປນອນຢູ່ຕາມສວນຜັກ ແມ່ນ ຫຼືວ່າບ່ອນໃດບ່ອນໜຶ່ງທີ່ສະດວກ ທີ່ສະດວກແລ້ວກະປອດໄພເນາະ ແຕ່ທີ່ເຮົາເຫັນເນາະ ເຮົາກະເຫັນເພິ່ນໄປນອນຢູ່ທີ່ອັນນ່າ ຜີປ່າຊ້າ ເພິ່ນກະໄປຕັ້ງກາງເຕັນ ນອນຢູ່ຫັ້ນ ຍາມມື້ແລງເພິ່ນກະສວດມົນ ໄຫວ້ພະ ແມ່ນ ສວດມົນໄຫວ້ພະ ໄຫວ້ພະ ແລ້ວກະນອກຈາກນັ້ນກະຍັງມີອັນນ່າ ພີ່ນ້ອງຫວຽດນາມໄປນຳ ເພາະວ່າເຮົາຄິດວ່າໜຶ່ງໃນນັ້ນກະຕ້ອງມີພະທຸດົງທີ່ເພິ່ນເດີນທາງໃນຂະນະນີ້ຕ້ອງແມ່ນສັນຊາດຫວຽດນາມທີ່ເພິ່ນໄປນຳ ຢ້ານແມ່ນພະຫວຽດທີ່ຖືສາສະໜາພຸດ ແມ່ນ ເພາະວ່າເຮົາເຫັນນັ້ນນະ ຄະນະຕິດຕາມເນາະ ເວົ້າພາສາຫວຽດ ອາດຈະມີຫຼາຍໆປະເທດທີ່ເຂົ້າຮ່ວມໃນການເດີນທາງ ແຕ່ເສຍດາຍເນາະ ເຮົາຕອນເພິ່ນມາ Fort Worth ເຮົາບໍ່ຮູ້ຂ່າວ ແມ່ນ ເຮົາຮູ້ຂ່າວຈົນເຫັນວ່າເພິ່ນເອົາລົງ ອອກແລ້ວ ອອກແລ້ວ ໂອ້ຍ ເສຍດາຍເດ້ ຄັນເຮົາໄປຮູ້ນີ້ ເຮົາຊິໄປ ຕິດຕາມ ຕິດຕາມ ແບບວ່າເຮົາກະຢາກຮູ້ວ່າເພິ່ນອົງນີ້ມາຈາກໃສ ຈາກໃສນະ ແມ່ນໆ ແຕ່ຮູ້ແທ້ໆ ເພິ່ນຂີ່ຍົນແບບທົ່ງແຊກ ແຊກແບບບ້ານເຮົານະ ໂອ້ ທົ່ງສາຍລຸ້ງ ສາຍລຸ້ງຫັ້ນນະ ເຮົາຮູ້ວ່າເພິ່ນມາແຕ່ແຖວເອເຊຍ ແມ່ນ ແລ້ວອີກຢ່າງໜຶ່ງ ເຮົາກະສາມາດສັງເກດໄດ້ວ່າເພິ່ນເປັນພະທຸດົງ ເນື່ອງຈາກວ່າເຮົາສັງເກດຈາກການແຕ່ງກາຍຂອງເພິ່ນເນາະ ການແຕ່ງກາຍຂອງເພິ່ນ ຜ້າສະບົງທີ່ເພິ່ນໃສ່ ເພິ່ນຈະຫຍິບດ້ວຍມື ເພາະວ່າມັນຈະມີເປັນຕາ ເປັນຕາຫຼາຍໆສີ ແລ້ວເອົາມາໂຮມໃສ່ກັນ ອັນນີ້ເຮົາກະເຫັນພະອັນນ່າ ຜູ້ນຳໜ້ານະ ເພິ່ນເຫັນເພິ່ນຫຍິບເອົາເອງເດ້ ແມ່ນເນາະ ແມ່ນ ພະເພິ່ນຫຍິບເອົາເອງແທ້ ແຕ່ວ່າເພິ່ນຊິເຈີບັນຫາອີກຫຼາຍຢູ່ ເພາະວ່າໃນການເດີນທາງນີ້ເນາະ ສິ່ງທີ່ເພິ່ນຕ້ອງພໍ້ໃນໄລຍະໃນການເດີນທາງ ໜຶ່ງ ສະພາບອາກາດ ແມ່ນ ກະຍັງໄຄຢູ່ວ່າບໍ່ຮ້ອນຫຼາຍຄືບ້ານເຮົາ ແຕ່ວ່າກະຈະພໍ້ຄວາມໜາວແດ່ ແຕ່ວ່າສິ່ງທີ່ໜ້າເປັນຫ່ວງຂອງເພິ່ນກະຄືແມ່ນເວລາເພິ່ນຍ່າງຕອນກາງຄືນ ເຮົາກະຢ້ານເລື່ອງອຸບັດຕິເຫດ ແມ່ນ ເຮົາກະເປັນຫ່ວງ ແຕ່ໂຊກດີເດ້ ຕອນທີ່ເພິ່ນອັນນ່າ ໄປເກີດອັນນ່າ ອັນ accident ມື້ວັນທີ 19 ເກີດຂຶ້ນຢູ່ລັດເທັກຊັສ ເມືອງເດໂທນ ລະຫວ່າງ 8-9 ໂມງແລງ ແລ້ວເຮົາ ຕາມທີ່ເຮົາເຫັນຂ່າວ ເຮົາເຫັນ ເຮົາກະໄປໃຫ້ແມ່ບ້ານເບິ່ງ ໂອ້ຍ ມາເບິ່ງນີ້ ເບິ່ງນີ້ ໂອ້ ເຮົາຕົກໃຈ ຕົກໃຈ ໂອ້ ເຮົາກະຕົກໃຈຕາຍ ເຮົາກະ ໂອ້ຍ ໃຈຄອຍຫັ້ນນະ ແມ່ນໆ ແຕ່ວ່າເຮົາກະຕິດຕາມຂ່າວເພິ່ນມາເລື້ອຍໆ ເພິ່ນກະ ຕິດຕາມເບິດມື້ເລີຍມື້ນີ້ ແມ່ນ ເພາະວ່າເປັນຫ່ວງ ເປັນຫ່ວງຜູ້ທີ່ເພິ່ນຖືກບາດເຈັບເນາະ ເພາະວ່າຕາມທີ່ເຮົາໄດ້ຍິນຂ່າວ ເຮົາເຫັນຂ່າວຂອງເມກາ ຂ່າວທ້ອງຖິ່ນເພິ່ນລົງ ເຂົາເຈົ້າບອກວ່າ critical ນີ້ critical ໝາຍຄວາມວ່າບາດເຈັບສາຫັດ ໂອ້ຍ ເຮົາກະນົບໃນໃຈຂໍໃຫ້ເພິ່ນປອດໄພ ແຕ່ວ່າຫຼັງຈາກນັ້ນເຫັນຄລິບຂອງເພິ່ນທີ່ອອກມາ ເພິ່ນກະບອກວ່າບໍ່ຕ້ອງເປັນຫ່ວງ ເພິ່ນຢູ່ໃນມືໝໍ ເພິ່ນປອດໄພແລ້ວ ໂດຍທີ່ເພິ່ນກະບາດເຈັບເນາະ ກະຄືຂາຫັກ ຂາຫັກແມ່ນລະ ແມ່ນ ສອງອົງເນາະ ອີກສອງອົງໜຶ່ງເພິ່ນກະ ບາດເຈັບເລັກນ້ອຍ ເລັກນ້ອຍ ເພິ່ນກະ ແມ່ນ ໄປຕໍ່ໄດ້ ແມ່ນເນາະ ອັນນີ້ກະເປັນພາບບັນຍາກາດທີ່ເຮົາຈະມານຳໃຫ້ທຸກຄົນໄດ້ເບິ່ງວ່າ ພາລະກິດຂອງເພິ່ນໃນຄັ້ງນີ້ຈະໄປຮອດໃສເນາະ ແມ່ນ ເຮົາກະຍໍມືສາທຸນຳເພິ່ນເນາະ ແມ່ນ ພີ່ນ້ອງເນາະ ຖ້າຫາກວ່າເຮົາໄປບໍ່ໄດ້ ເຮົາກະສາທຸນຳເພິ່ນ ເຮົາກະໄດ້ຕິດຕາມເນາະ ແມ່ນ ຕິດຕາມເບິ່ງຄລິບຂອງເພິ່ນ ເອົາ ເບິ່ງເນາະ ເຮົາກະຕິດຕາມໄປເລື້ອຍໆ ເຮົາກະມີພາບມາໃຫ້ພີ່ນ້ອງເບິ່ງວ່າເພິ່ນໄປຮອດໃສລະດຽວນີ້ ແມ່ນໆ ເຮົາກະຈະພະຍາຍາມຕິດຕາມຄລິບຂອງເພິ່ນໄປເລື້ອຍໆ ແລ້ວເຮົາກະຈະມາເລົ່າໃຫ້ທຸກຄົນໄດ້ຟັງວ່າເພິ່ນໄປຜ່ານຮອດໃສແລ້ວ ຮອດລັດໃດແດ່ ແຕ່ວ່າເຮົາຮູ້ແຕ່ວ່າເພິ່ນອອກຈາກ Fort Worth Texas Fort Worth ເພິ່ນໄປຮອດ Houston ແມ່ນລະ ແລະ ຫຼັງຈາກເພິ່ນກຳລັງຈະອອກ ອອກຈາກວັດລາວຢູ່ຮິວສຕັນ ແມ່ນ ເພິ່ນກໍເລີຍເກີດອຸບັດຕິເຫດ. ແມ່ນໆ ບັດນີ້ເພິ່ນກໍຊິໄປຕໍ່ໃສ່ລັດລຸຍຊີອານາ ບັດນີ້ເນາະ ຫຼັງຈາກອອກຈາກລັດເທັກຊັສແລ້ວ ເພາະວ່າໂຄງການຂອງເພິ່ນທີ່ເພິ່ນເດີນທຸດົງນີ້ເນາະ Walk for Peace ຫຼືວ່າຍ່າງເພື່ອຄວາມສັນຕິພາບ ເພື່ອຄວາມຜາສຸກນີ້ ແມ່ນເພິ່ນຈະໄປຜ່ານເກົ້າລັດ ກໍຄືລັດແລກກໍຄືເທັກຊັສ ລຸຍຊີອານາ ມິສຊີຊິບປີ ອາລາບາມາ ຈໍເຈຍ ເຊົາແຄໂຣໄລນາ ນອດແຄໂຣໄລນາ ເວີຈີເນຍ and ແມຣີແລນເນາະ ຖືວ່າເກົ້າລັດ. ແມ່ນໆ ເຮົາກະ ເດືອນ 2 ແນ່ເນາະ ກະວ່າເດືອນ 2 ວັນທີພຸ້ນລະ ເພິ່ນຊິໄປຮອດ. ແມ່ນ ເດືອນ 2 ວັນທີ 12 ປີ 2026 ອັນນີ້ແມ່ນເພິ່ນຄາດການໄວ້ວ່າເພິ່ນຈະໄປຮອດເປົ້າໝາຍປາຍທາງຂອງເພິ່ນແມ່ນມື້ນີ້ເນາະ. ເຮົາກະສາທຸນຳເພິ່ນເນາະ ພີ່ນ້ອງເນາະ ແມ່ນ ສົ່ງກຳລັງໃຈໄປ. ແມ່ນ ເຮົາເບິ່ງພາບແຕ່ລະພາບເພິ່ນກະ ໂອ້ ເພິ່ນບໍ່ມີຫຍັງເດ້ ເພິ່ນບໍ່ໄດ້ໃສ່ໝວກໃສ່ຫຍັງເດ້. ແມ່ນ. ໂອ້ ແດດຢູ່ນີ້ກໍຮ້ອນເດ້. ແມ່ນເນາະ ແລະອີກຢ່າງໜຶ່ງ ບາງອົງເພິ່ນກະຍ່າງແບບເພິ່ນບໍ່ໄດ້ໃສ່ເກີບ ຕີນເພິ່ນກໍເຈັບຄືກັນ. ແມ່ນ. ກະເພິ່ນກະແບບວ່າຄວາມອົດທົນແບບ ແມ່ນ ເພິ່ນຍ່າງ ເພິ່ນກໍບອກມີວິທີຍ່າງຂອງເພິ່ນ ເພິ່ນວ່າ. ແມ່ນ ແມ່ນ ເພິ່ນອາດຈະມີປະສົບການມາກ່ອນໜ້ານີ້ແລ້ວເນາະ. ເຮົາກະສົ່ງກຳລັງໃຈໄປໃຫ້ເພິ່ນເນາະ ພີ່ນ້ອງເນາະ ເປັນກຳລັງໃຈ ຊ່ອຍໆກັນ ເພາະວ່າມັນເປັນການເຜີຍແຜ່ສາສະໜາໃຫ້ຊາວໂລກໄດ້ຮູ້ວ່າສາສະໜາພຸດເປັນແບບໃດ. ແມ່ນ ໆ ແລ້ວເຮົາກໍຍັງເຫັນບັນດາຊາວພຸດທີ່ເປັນຄົນຕ່າງຊາດ ຄືຄົນຕ່າງປະເທດ ຄືຄົນເມກາ ທີ່ເຂົາເຈົ້າມາໃສ່ບາດຢູ່ຕາມສາຍທາງທີ່ວ່າພະເພິ່ນໄດ້ທຸດົງໄປ. ໂອ້ ເປັນພາບທີ່ປຶ້ມໃຈ ເຫັນແລ້ວນ້ຳຕາອອກແບບ ຢ່າລືມເດີ. ໂອ້ຍ ມັນຮູ້ສຶກປຶ້ມຢູ່ໃນໃຈວ່າ ໂອ້ເນາະ ສາສະໜາພຸດເຮົາວ່າເຜີຍແຜ່ໃຫ້ຊາວໂລກໄດ້ຮູ້. ບັດນີ້ເພິ່ນເຜີຍແຜ່ໃຫ້ຕຳຫຼວດ ຕຳຫຼວດມັດແຂນອີກເດີ. ແມ່ນ ມັດແຂນ ເນາະ ເພິ່ນໃຫ້ພອນ blessing ໃຫ້ຕຳຫຼວດ. ເພິ່ນໄປແວ່ໝ່ອງໃດເພິ່ນກະ ໄດ້ຮັບການຕ້ອນຮັບເປັນຢ່າງດີ. ແມ່ນ ແລ້ວກະດີໃຈ ຄັນວ່າສາສະໜາ ບໍ່ແມ່ນສາສະໜາພຸດ ແບບພວກໂບດ ກະເຊີນເພິ່ນໄປ ແມ່ນ ການກິນເຂົ້າທ່ຽງຢູ່ໃນໂບດເພິ່ນບໍ່ ຈັ່ງຊີ້ ແລ້ວ ກະມີຄວາມຕ້ອນຮັບໄດ້ດີ. ນີ້ແຫຼະ ຄຳວ່າຍ່າງເພື່ອສັນຕິພາບ Walk for Peace ແທ້ໆ ແມ່ນສັນຕິພາບເກີດຂຶ້ນຈາກນ້ຳໃຈຂອງຫຼາຍໆຄົນ ບໍ່ວ່າຈະເປັນຄົນຮ່ວມຊາດ ຫຼືວ່າພໍ່ແມ່ປະຊາຊົນ ແລ້ວກະບໍ່ວ່າຈະເປັນເຈົ້າໜ້າທີ່ຕຳຫຼວດ ຫຼືແມ້ກະທັ່ງເຈົ້າເມືອງ ກໍໃຫ້ການຕ້ອນຮັບເປັນຢ່າງດີ. ແມ່ນໆ ຄິດວ່າ ໂອ້ ສຳລັບເຮົາຄິດວ່າເຮົາດີໃຈເດ້ ແບບເຮົາສາສະໜາພຸດເນາະ ເຮົາເຫັນພະມາຍ່າງ ອີ່ມບຸນ ເຮົາເຫັນແລ້ວເຮົາກໍອີ່ມບຸນເນາະ ພີ່ນ້ອງເນາະ ເພາະວ່າມັນຕື້ນຕັນໃຈ. ແມ່ນວ່າເຮົາຄິດວ່າຄົນທ່ານຜູ້ຊົມເບິ່ງກະຊິປຶ້ມໃຈນຳກັນເນາະ ເບິ່ງແລ້ວກະຍິ້ມໄປນຳກັນ. ແມ່ນ ແບບວ່າ ໂອ້ ດີໃຈ ດີອົກດີໃຈທີ່ເພິ່ນມີຄວາມຕັ້ງໃຈມາເຜີຍແຜ່ສາສະໜາ ມາ Walk for Peace ແບບວ່າໃຫ້ຄວາມສະຫງົບເນາະ. ແມ່ນ ຄຳວ່າ peace ກໍໄດ້ ສັນຕິພາບ ມັນຄວາມສຸກ ຍ່າງເພື່ອຄວາມສຸກ ໃຫ້ທຸກຄົນໄດ້ຮຽນຮູ້ເຖິງວ່າຄວາມສຸກຂອງເຮົານະມັນຢູ່ໃສ. ໂອເຄເນາະ ພີ່ນ້ອງເນາະ ອັນນີ້ກໍເປັນຄລິບດີໆທີ່ເຮົາມາເລົ່າໃຫ້ທຸກຄົນໄດ້ຟັງ ເຮົາກໍສາທຸໄປນຳກັນເນາະ ພີ່ນ້ອງເນາະ. ສາທຸເດີ ຄຸນສິນຄຸນທຳຮັກສາເບິດທຸກຄົນໃຫ້ຢູ່ດີມີແຮງເນາະ ພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.